ບໍ່ ເຈົ້າຖາມລາວເບິ່ງ ລາວຮັບໄດ້ບໍ່? ຮັບຂ້ອຍໄດ້ບໍ່? ຮັບໄດ້ບໍ່? ລາວມີລູກແລ້ວຄົນໜຶ່ງ ເຈົ້າຮັບໄດ້ບໍ່? ຮັບ ຮັບ. ອ້າຍຫວຽດມັກບໍ່ສາວລາວ? ມັກ ມັກ. ມັກບໍ່? ງາມບໍ່ສາວລາວ? ງາມຫຼາຍ ງາມຫຼາຍ. ບໍ່ມີໃຜມັກ. ອໍ ເຈົ້າມັກຜູ້ບ່າວຄົນລາວບໍ່ ຫຼືຄົນຫວຽດ ຄົນໄທ? ແບບໃດກໍໄດ້ເບິດ. ແບບໃດກໍໄດ້ເບິດ. ບໍ່ຕິ ຢ້ານແຕ່ເຂົາບໍ່ມັກ. ອໍ ມື້ນີ້ບ່າວໄທບ້ານນອກມາກັບອັນຜູ້ບ່າວຫວຽດນາມ ເຈົ້າມັກບໍ່ຜູ້ບ່າວຫວຽດນາມ? ມັກໂລດແຫຼະ ຢ້ານແຕ່ເຂົາບໍ່ມັກ. ອໍ ເອົາ ສະບາຍດີ. Xin chào anh ơi. Xin chào. ນີ້ຜູ້ບ່າວຫວຽດນາມໃນທາງຫຼັງເຈົ້ານະ. ຫຼໍ່ໄດ໋ ຫຼໍ່ໄດ ໋. ຫຼໍ່ບໍ່? ແຕ່ສົມມຸດວ່າໜ້າຕາປະມານລາວນີ້ຈີບໄດ້ບໍ່? ໄດ້. ຈີບໄດ້ບໍ່? 200 ເລີຍສ່ຳນີ້. 200 ເລີຍສ່ຳນີ້. ສະບາຍດີ. ສະບາຍດີ. ແນະນຳໂຕແດ່. ຊື່ສາວດີເດີ. ອໍ ເປັນສາວຮອບສອງເດີ. ສາວຮອບສອງ. ສາວລູກຕິດ. ອໍ ສາວລູກຕິດ. ແມ່ນ. ຢູ່ລາວເຂົາເອີ້ນວ່າສາວຮອບສອງ. ອໍ ເພິ່ນວ່າເປັນສາວຮອບສອງຫັ້ນນະທຸກຄົນ. ໂອ້ ມື້ນີ້ເນາະ ບ່າວໄທບ້ານນອກໄດ້ເຂົ້າມາທີ່ໝູ່ບ້ານຫຍັງນີ້? ບ້ານໄກສອນບໍ່? ແມ່ນ. ແລ້ວກໍໄດ້ພໍ້ສາວດີເນາະ ມາພໍ້ຕົວຈິງພີ່ນ້ອງ. ຜູ້ງາມອີ່ຫຼີເດີ. ໄດ້ຜູ້ບ່າວແລ້ວບໍ່ນີ້? ບໍ່ມີ. ຍັງບໍ່ມີອີ່ຫຼີບໍ່? ໂສດ. ໃສຄືວ່າມີຜູ້ບ່າວມາຈີບລະຊ່ວງນັ້ນ? ບໍ່ມີ. ເຫັນບ່າວໄກ່ວ່າມີຜູ້ບ່າວມາຈີບແລ້ວ. ບໍ່ມີ ຢ້ານເຂົາຮັບບໍ່ໄດ້ຂ້ອຍ. ເອີ ຢ້ານເຂົາຮັບບໍ່ໄດ້ ເຈົ້າເປັນສາວຮອບສອງ. ແມ່ນ. ອໍ ໂສດມາຈັກເດືອນຈັກປີແລ້ວ? ໂສດມາ 3 ປີແລ້ວ. 3 ປີແລ້ວ. ໂອ້ ແຕ່ວ່າຍັງບໍ່ມີໃຜມັກ. ບໍ່ມີໃຜມັກ. ອໍ ເຈົ້າມັກຜູ້ບ່າວຄົນລາວບໍ່ ຫຼືຄົນຫວຽດ ຄົນໄທ? ແບບໃດກໍໄດ້ເບິດ. ແບບໃດກໍໄດ້ເບິດ. ບໍ່ຕິ ຢ້ານແຕ່ເຂົາບໍ່ມັກ. ອໍ ມື້ນີ້ບ່າວໄທບ້ານນອກມາກັບອັນຜູ້ບ່າວຫວຽດນາມ ເຈົ້າມັກບໍ່ຜູ້ບ່າວຫວຽດນາມ? ມັກໂລດແຫຼະ ຢ້ານແຕ່ເຂົາບໍ່ມັກ. ອໍ ເອົາ ສະບາຍດີ. Xin chào anh ơi. Xin chào. ນີ້ຜູ້ບ່າວຫວຽດນາມໃນທາງຫຼັງເຈົ້ານະ. ຫຼໍ່ໄດ໋ ຫຼໍ່ໄດ໋. ຫຼໍ່ບໍ່? ເອີຍ ຜູ້ສາວວ່າຫຼໍ່ແລ້ວບັດນີ້. ເອົ້າ ແຕ່ວ່າຂ້ອຍຂີ້ຮ້າຍ. ບໍ່ ລາວກະບໍ່ໄດ້ຫຼໍ່ປານນັ້ນ. ແຕ່ສົມມຸດວ່າໜ້າຕາປະມານລາວນີ້ຈີບໄດ້ບໍ່? ໄດ້. ຈີບໄດ້ບໍ່? 200 ເລີຍສ່ຳນີ້. 200 ເລີຍສ່ຳນີ້. ອໍ ດຽວຂ້ອຍຖາມເຈົ້າ ລະຫວ່າງຜູ້ບ່າວມື້ວານນະ ໄປຫາເຈົ້າສອງຄົນນະ ກັບຜູ້ນີ້ຜູ້ໃດຫຼໍ່ກວ່າກັນ? ເອົາ ເວົ້າມາເລີຍ. ເລືອກໃຜໃຈກໍເຈັບ. ວ້າຍ ເລືອກບໍ່ໄດ້. ເລືອກບໍ່ໄດ້ບໍ່ສອງຄົນ? ແມ່ນ. ຜູ້ໜຶ່ງນະ ຜູ້ມາຫາເຈົ້າມື້ວານນະ ຜູ້ບ່າວສີໜ້າແບບຜິວດຳໜ້ອຍໜຶ່ງ ແຕ່ວ່າຜູ້ນີ້ນະຜິວຂາວ. ແມ່ນ. ແລ້ວກໍສູງຄືກັນ. ແຕ່ກໍຫຼໍ່ສ່ຳກັນເບິດ. ຕ້ອງມີຜູ້ໜຶ່ງໄດ໋ ຂ້ອຍວ່າຫຼໍ່ກວ່ານະ. ບໍ່ ເລືອກບໍ່ໄດ້ແລ້ວ. ເລືອກບໍ່ໄດ້ບໍ່? ເຂົາມັກຂ້ອຍໃຄແນ່ ອັນນີ້ຢ້ານເຂົາບໍ່ມັກກໍເລືອກບໍ່ໄດ້. ໂອ້ໂຫ ຖ້າເຂົາມັກເຈົ້າເລືອກໄດ້ບໍ່? ໄດ້ ແຕ່ບໍ່ຢາກເວົ້າມື້ນີ້ ມື້ໜ້າ. ມື້ໜ້າຄ່ອຍເວົ້າກັນໃໝ່ເນາະ. ແມ່ນ. ໂອເຄທຸກຄົນເນາະ ມື້ນີ້ບ່າວໄທບ້ານນອກນະ ພາໜຸ່ມຫວຽດນາມນະ ມາຈີບສາວລາວເດີທຸກຄົນເດີ. ຕອນນີ້ນະ ເວົ້າພາສາເຂົ້າໃຈກັນຫຼືບໍ່ ບໍ່ຮູ້ເນາະ. ເຈົ້າຮູ້ບໍ່ພາສາຫວຽດນະ? ຮູ້ບໍ່? ບໍ່ຮູ້ຈັກຄຳເລີຍ. ເອົ້າ ຄັນສົມມຸດຄືຊິຈີບກັນນີ້ ຕ້ອງລົມກັນຈັ່ງໃດບັດນີ້? ເວົ້າພາສາບຣູ. ເວົ້າພາສາບຣູເນາະ. ໂອ້ ຄົນຫວຽດນະຮູ້ພາສາບຣູເນາະ. ຮູ້ແຫຼະ ບໍ່ຮູ້ແຫຼະ. ເຈົ້າຮູ້ພາສາຄົນ. Đang nhẹ, pre bro, đang nhẹ. ເອີ ເລີຍ pre bro. Pre bro. ບໍ່ ເຈົ້າມາຫຍັງບ້ານນີ້? ມາຫຼິ້ນເຮືອນໝູ່. ມາຫຼິ້ນເຮືອນໝູ່. ຄິດວ່າໄປນັດພໍ້ກັນຜູ້ບ່າວບໍ່ແມ່ນບໍ່? ບໍ່ ບໍ່ເຄີຍນັດຜູ້ບ່າວ. ມື້ນີ້ບັງເອີນກັນ ບັງເອີນໄດ້ພໍ້ກັນຢູ່ກາງທາງເນາະ. ດີໃຈທີ່ໄດ້ເຈີ. ບ່າວອີ່ຫຍັງກໍຈ້ະ? ບ່າວລາ. ບ່າວລາເອັກບໍ່? ເອີ ແມ່ນແຫຼະ. ເອີ ຍິນດີທີ່ໄດ້ຮູ້ຈັກ. ໂອ້ ຫາກໍໄດ້ເຫັນຄັ້ງແລກ. ຂ້ອຍກໍ ເຫັນແຕ່ໃນຄລິບໃນ ຂ້ອຍກໍຫາກໍເຫັນໃນຄັ້ງແລກຄືກັນ. ຂ້ອຍບໍ່ເຊື່ອເລີຍວ່າເຈົ້ານະ ຕົວຈິງຊິງາມປານນີ້ນະ. ໂອ້ ເພິ່ນຊິງາມ ຂ້ອຍຂີ້ຮ້າຍ. ໜ້າຂາວ ແກ້ມແດງເປິນເວິນ ເປິນເວິນນະທຸກຄົນ. ແລ້ວວ່າຍັງໂສດອີກ. ໂອ້ຍ ໂສດ ໂສດ. ວາສະໜາຜູ້ໃດເດ້ເນາະ? ວາສະໜາໃຜ? ບໍ່ຮູ້. ອ້າຍຫວຽດທາງຫຼັງເດ້. ຜູ້ບ່າວຍັງບໍ່ທັນເກີດ. ອ້າຍຫວຽດມັກບໍ່ສາວລາວ? ມັກ ມັກ. ມັກບໍ່? ງາມບໍ່ສາວລາວ? ງາມຫຼາຍ. ງາມຫຼາຍ. ໃຈເດີ. ມາເປັນຍາວ. ເອີຍ ບັດນີ້ມາແລ້ວເນາະ ບ່າວຫວຽດນາມຊິຈີບສາວລາວແລ້ວບັດນີ້. ແດດເນາະ ແດດແຮງ. ສົມມຸດລາວຊິຕິດຕໍ່ຫາເຈົ້າ ຢາກໂທຄຸຍໂທລົມນຳນີ້ ເຮັດຈັ່ງໃດ? ຕິດຕໍ່ໄດ້ທາງໃດແດ່ບັດນີ້? ທາງເຟສ. ເຟສ. ອໍ ຊື່ເຟສວ່າ? ອີນ້ອງດີລູກສາວດຽວ. ອີນ້ອງດີລູກສາວດຽວ. ແມ່ນ. ຖາມລາວເບິ່ງດູວ່າລາວຮັບໄດ້ບໍ່ ສາວລູກຕິດນະ? ບໍ່ຮູ້ຄືກັນ. ບໍ່ ເຈົ້າຖາມລາວເບິ່ງ ລາວຮັບໄດ້ບໍ່? ຮັບຂ້ອຍໄດ້ບໍ່? ຮັບໄດ້ບໍ່? ລາວມີລູກແລ້ວຄົນໜຶ່ງ ເຈົ້າຮັບໄດ້ບໍ່? ຮັບ ຮັບ. ໂອເຄ ໂອເຄ. ລາວຮັບໄດ້ເດ້ສາວດີ. ເອົ້າ ບາດນີ້ຊິໄດ້ເປັນແຟນກັນລະເດີ. ມາ ບັດນີ້ຊິໄດ້ເປັນສະໃພ້ຫວຽດນາມອີກ. ດີໃຈ ດີໃຈ. ເອົ້າ ຜູ້ບ່າວໄທບໍ່ມີໃຜມາຈີບເຈົ້າບໍ່? ບໍ່ມີ. ຄືວ່າເຫັນເຂົາຄອມເມັນມາຈີບຫຼາຍຢູ່ ຫຼືວ່າ? ເຂົາແມ່ນຫຍອກຊື່ໆ. ອໍ ເຂົາບໍ່ໄດ້ມັກດອກ. ເຂົາແມ່ນແຊວຫຼິ້ນກັນຊື່ ໆ. ແມ່ນ. ບໍ່ໄດ້ທັກມາຈີບວ່າ ເອີ ສະບາຍດີສາວດີ ມັກເຈົ້າເດີ ຂໍເປັນແຟນ ຈັ່ງຊັ້ນຈັ່ງຊີ້ ຄຸຍແບບມັກອັນນະ ບໍ່ມີເນາະ? ບໍ່ມີ. ອໍ ບາງຄົນທັກມາກໍທັກເປັນໝູ່ເປັນຄູ່ຊື່ໆ ທັກເປັນອ້າຍເປັນນ້ອງ. ແມ່ນ. ອໍ ແຕ່ວ່າ FC ຝັ່ງໄທຫຼາຍເນາະ FC ເຈົ້າເນາະ ເຫັນບ່າວໄກມາຖ່າຍເນາະ. ອໍ ດົນແລ້ວບໍ່ໄດ້ເຂົ້າກ້ອງ. ດົນແລ້ວບໍ່ໄດ້ເຂົ້າກ້ອງ. ເຂີນແດ່. ມື້ນີ້ເປັນຈັ່ງໃດ? ມື້ນີ້ງາມເດ້ມື້ນີ້. ຂອບໃຈເດີ. ໜ້າຂາວເລີຍ ແກ້ມແດງເປິນໆເນາະ. ເອົາ ລອງລົມກັນເບິ່ງດູກັບບ່າວຫວຽດນະ. ເອົາ ແຕ່ວ່າໂສດມື້ນີ້ກໍເລີຍພາຜູ້ບ່າວມາຫາເນາະ. ບໍ່ກ້າລົມກັບລາວ. ເປັນໃດ? ລາວບໍ່ຢາກລົມນຳຂ້ອຍ. ເຂີນລາວບໍ່? ແມ່ນ. ລາວຫຼໍ່ໂພດບໍ່? ຫຼໍ່. ຫຼໍ່ໂພດ. ຫຼໍ່ທີ່ສຸດ. ຫຼໍ່ທີ່ສຸດ. ແມ່ນ. ມື້ໜ້າກ່ອນຈັ່ງລົມນຳລາວ. ມື້ໜ້າກ່ອນ. ເອົ້າ ພໍ້ກັນມື້ນີ້ກໍລົມກັນມື້ນີ້ໂລດແຫຼະ. ບໍ່ແຫຼະ ແບບວ່າມື້ນີ້ຫາກະເຫັນກັນຄັ້ງແລກ ກໍເລີຍແບບບໍ່ກ້າ. ອໍ ມັນຮູ້ສຶກແບບເຂີນຈັກໜ່ອຍ. ແມ່ນນະ. ເລີຍບໍ່ກ້າລົມນຳລາວ. ແມ່ນ. ວ້າວ ວ້າວ. ບໍ່ ຖາມແດ່ ແບບນີ້ສະເປັກເຈົ້າຢູ່ບໍ່? ຂ້ອຍຖາມແທ້ໆ ແບບນີ້ນະ ສະເປັກຢູ່ບໍ່? ສະເປັກ. ສະເປັກຢູ່ບໍ່? ມັກເນາະ. ແມ່ນ. ເພາະວ່າເຈົ້ານະເປັນຄົນໂຕໃຫຍ່ຢູ່ແລ້ວເນາະ ກໍຕ້ອງຫາຜູ້ບ່າວທີ່ສູງກວ່າເຮົາໜ້ອຍໜຶ່ງ. ອໍ ປະມານ ແບບໃດກໍໄດ້ເບິດ ບໍ່ໄດ້ຕິ ແຕ່ວ່າຢ້ານແຕ່ເຂົາຕິຂ້ອຍ. ບໍ່ວ່າຜູ້ບ່າວໜ້າຕາຄືລິງເຈົ້າຊິເອົາ? ບໍ່ ບໍ່ ບໍ່. ຄົນອາຍຸ 90 ກຳລັງຖືໄມ້ຄານ ເຈົ້າຊິເອົາບໍ່? ເອົາ ເອົາ. ເອີຍ ເຈົ້າຢ່າເວົ້າ ຢ່າຕົວະຜູ້ເຖົ້າ ມັນບາບເດ້. ບໍ່ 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 ຫຍອກເດີ. ມັກບໍ່ມັກບໍ່ຮູ້ຄືກັນແຫຼະ. ແຕ່ວ່າມາແຊວຫຼິ້ນສາວດີເດີມື້ນີ້ ບໍ່ໄດ້ແຊວຫຼິ້ນເດ້ ເວົ້າແທ້ເດີ. ມື້ນີ້ບ່າວຫວຽດຊິມາຈີບລາວ. ບ່າວຫວຽດບອກວ່າ ບ່າວໄທບ້ານນອກ ພາຂ້ອຍໄປຈີບສາວດີແດ່ວ່າ. ເຫັນແຕ່ໃນຄລິບບ່າວໄກວ່າ ມື້ນີ້ຍັງມາຫາລາວ. ເດີນທາງມາແຕ່ຮາໂນ້ຍພຸ້ນເດ້ນີ້. ອີ່ຫຼີເດ້ ຈະມາແຕ່ຮາໂນ້ຍເນາະ. ແມ່ນ. ລາວມາແຕ່ຮາໂນ້ຍເນາະ. ອີ່ຫຼີ. ເບິ່ງສາວດີເຂີນໜ້າແດງໝົດແລ້ວທຸກຄົນເນາະ. ໜ້າແດງໝົດເລີຍ. ໂຕ ດຽວເພິ່ນຊິຂໍເຟສຂໍລາຍ ແລ້ວກະຄຸຍແຊວຫຼິ້ນກັນເນາະ. ຖ້າຄຸຍຖືກໃຈຖືກຄໍກັນ ຈຶ່ງຄ່ອຍວ່າກັນເນາະ. ຄືຈັ່ງສາວດີນີ້ ຄ່າດອງແພງບໍ່ສາວດີ? ສາວຮອບສອງ. ບໍ່ໄດ້ແພງ. ເທົ່າໃດ? ຊິເອົາແພງກະຢ້ານເຂົາບໍ່ມັກ. ອໍ ຊິເອົາແພງກະຢ້ານເຂົາບໍ່ມັກ. ອໍ ແພງ ກໍເລີຍເອົາບໍ່ແພງ. ເທົ່າໃດລະບໍ່ແພງ? 20 ລ້ານ. ໂອ້ 20 ລ້ານ. ແມ່ນ. ຖ້າວ່າເຂົາໃຫ້ກວ່ານັ້ນກໍແຮ່ງດີ. ອໍ ສາມາດຕິດໜີ້ໄດ້ບໍ່ ຄ່າດອງນີ້? ຕິດໜີ້ໄດ້. ອໍ ແຕ່ວ່າຫ້າມນອກໃຈ. ຫ້າມນອກໃຈເນາະ. ແມ່ນ. ນອກກາຍກໍພໍ. ຕ້ອງຮັກດຽວໃຈດຽວ. ບໍ່ ຖ້າເລືອກໄດ້ບໍ່ໃຫ້ເບິດ. ຕ້ອງຮັກຂ້ອຍຜູ້ດຽວເດີ. ອໍ ຖ້າໃຜຊິຮັກຂ້ອຍເດີ. ແລະກະຖ້າຜູ້ໃດຊິເຂົ້າມາຈີບນະ ຕ້ອງຄິດດີໆກ່ອນເນາະ ວ່າຮັບໄດ້ແທ້ບໍ່ນະ. ແມ່ນ ເນາະ. ເຮົານະເປັນສາວຮອບສອງ ມີລູກຕິດເນາະ. ໄປຢູ່ນຳກັນແລ້ວ ຈະໄດ້ໄປຜິດກັນ ເວົ້າແບບນີ້ແບບນັ້ນ ບໍ່ມັກ. ຄືລາວເວົ້າກະດີເດ້ທຸກຄົນເນາະ ທີ່ລາວເວົ້າວ່າ ຖ້າຜູ້ໃດກ່ອນຊິຈີບລາວຕ້ອງຄິດດີໆກ່ອນນະ. ແຕ່ພໍຢູ່ນຳກັນແລ້ວມາຈົ່ມເລື່ອງອະດີດເລື່ອງນັ້ນກະ ມັນກະບໍ່ມ່ວນເນາະ ຢູ່ນຳກັນບໍ່ມີຄວາມສຸກເນາະ. ໄດ້ຍິນບໍ່ລາວເວົ້າວ່າ ຖ້າຢູ່ນຳລາວແລ້ວບໍ່ຕ້ອງເວົ້າວ່າລາວເປັນຈັ່ງຊັ້ນຈັ່ງຊີ້ ເຈົ້າວ່າຮັບໄດ້ ເຈົ້າຕ້ອງຮັບໄດ້ ລາວມີລູກແລ້ວ ລາວວ່າເດີ. ຈັ່ງໃດ ໂອເຄບໍ່? ບ່າວຫວຽດບໍ່ຮູ້ພາສາລາວເນາະທຸກຄົນເນາະ ຍົກໂປ້ຢ່າງດຽວ. ໂອ້ຍ ເຮັດຈັ່ງໃດຈັ່ງຊິຢູ່ກັນໄດ້ບັດນີ້ ບໍ່ຮູ້ຈັກພາສາກັນເນາະ. ເອີ ລືມໄປ ໃຊ້ພາສາບຣູເນາະ. ເອົາພາສາບຣູກໍໄດ້. ໂຕ ຄັ້ງແລກໄດ້ເຫັນສາວດີ ໂອ້ຍ ຂ້ອຍຜູ້ຖ່າຍຍັງມັກເລີຍທຸກຄົນ ຍັງເຂີນເລີຍເນາະ ໜ້າແດງເລີຍລາວ. ຈັກໂມງມາເຮືອນນີ້? ມາເຮືອນຈັກໂມງກະ? 1 ໂມງຈະໄດ້ເມືອ. 1 ໂມງ. ອັນນີ້ກະ 12 ໂມງໃກ້ 30 ນາທີ. ວ່າຊິໄປຖ່າຍເຈົ້າຢູ່ເຮືອນພັດ ໄປບໍ່? ອ້າຍຫວຽດລາວຊວນເມືອເຮືອນ. ໄປບໍ່? ໄປຢູ່ເຮືອນຂ້ອຍອີກບໍ່? ໄປບໍ່? ໄປ. ໄປກໍໄປ ດຽວລາວຊິຊວນເມືອເຮືອນເມືອຊານ ມາຖ່າຍທຳເຮືອນຂອງລາວ ເປັນຈັ່ງໃດການເປັນຢູ່ຂອງສາວດີເນາະ ທຸກຍາກລຳບາກສ່ຳໃດ ໄປເບິ່ງນຳກັນເນາະສາວດີ. FC ທາງໃດຊ່ວຍເຫຼືອເຈົ້າຕອນນັ້ນ ເຮັດເຮືອນໃຫ້ນະ? ໂອ້ FC ຕ່າງປະເທດ. FC ຕ່າງປະເທດ. ວ່າລາວເປັນຄົນໄທແລ້ວ ແຕ່ວ່າລາວໄປເຮັດວຽກຢູ່ຕ່າງປະເທດ. ອໍ ບໍ່ໄດ້ເປັນແຟນກັນຕິ? ບໍ່. ລາວຊ່ອຍຊື່ໆບໍ່? ລາວຊ່ອຍ ລາວກໍແບບຊ່ອຍ ລາວແຊັດຫາກັບບ່າວໄກ່ ລາວບໍ່ໄດ້ແຊັດຫານຳຂ້ອຍ. ອໍ ສະແດງວ່າລາວຢາກຊ່ອຍເຈົ້າເນາະ. ແຕ່ວ່າເຂົາເຈົ້າຕັ້ງໃຈຢາກຊ່ອຍຂ້ອຍ ແບບ ອໍ ເຂົາເຈົ້າເຫັນໃນຄລິບ ແລ້ວກໍ ເຂົາຮູ້ໂຕນ ຮູ້ໂຕນລູກນ້ອຍເຈົ້າເນາະ. ແມ່ນ ແຕ່ວ່າດຽວນີ້ເຮືອນກໍຍັງບໍ່ທັນແລ້ວຄືເກົ່າ. ອໍ ຄືຜູ້ໃຫຍ່ທີ່ຊ່ອຍເຫຼືອເຈົ້ານະ ລາວຊ່ອຍແບບບໍ່ມີເຫດຜົນນະ ຕັ້ງໃຈຢາກຊ່ອຍ ມາເຮັດບຸນເນາະ. ໂອ້ ລາວກໍບໍ່ໄດ້ຫວັງອີ່ຫຍັງ. ໂອເຄ ລາວແຄ່ແບບລົມນຳໂທລະສັບນຳບ່າວໄກ່ ລາວກໍວ່າ ເອີ ຂ້ອຍເຫັນຄລິບເຈົ້າ ແລ້ວກໍຂ້ອຍເຫັນຕົນສົງສານ ຂ້ອຍກໍເລີຍຝາກເງິນໃຫ້ເຈົ້າເຮັດເຮືອນ ແຕ່ວ່າອັນນີ້ກໍຍັງບໍ່ທັນໄດ້ຢູ່ ເພາະວ່າຍັງບໍ່ທັນແລ້ວ. ອໍ ຍັງບໍ່ທັນແລ້ວ. ແມ່ນ. ອັນ ສາວດີມີແຜໃນໃຈນະທຸກຄົນ ປະມານ 3 ປີເນາະ ມີແຜໃນໃຈແລ້ວ ແຕ່ຕອນນີ້ກຳລັງຊອກຫາຄົນທີ່ດູແລແຜໃນໃຈໃຫ້ມັນດີຂຶ້ນ. ຂີ່ຍົນມາຈາກຫວຽດນາມ ຈາກຮ່າໂນ້ຍເນາະທຸກຄົນເນາະ ລາວຂີ່ຍົນ ເພິ່ງມາຮອດມື້ວານນີ້ເນາະ ບັດນີ້ຊິມາຮັກສາແຜໃຈສາວດີ ແຕ່ບໍ່ຮູ້ວ່າສາວດີຊິເປີດໃຈໃຫ້ລາວຄຸຍຢູ່ບໍ່ນໍ ມື້ນີ້ ກະບໍ່ຮູ້ເດ້ທຸກຄົນ ດຽວຕ້ອງເບິ່ງ ອັນ ຖາມສາວດີອີກຄັ້ງໜຶ່ງເນາະ. ມື້ນີ້ສາວດີຊິພາບ່າວຫວຽດໄປຫຼິ້ນຢູ່ເຮືອນລາວ. ໄປບໍ່? ໄປຫຼິ້ນຢູ່ເຮືອນຂ້ອຍບໍ່? ໄປບໍ່? ລາວຊວນໄປຫຼິ້ນເຮືອນລາວ. ອີຫຍັງກະ ໄປລາວວ່າ. ໄປແລ້ວ. ໄປ ໄປ ຈັກໜ້ອຍເນາະ. ແມ່ນ. ໂອເຄທຸກຄົນ ດຽວເຮົາພັກຜ່ອນຈັກຄາວໜຶ່ງເນາະ ໝົດຍົກແລ້ວ.